ມື້ນີ້ມີເທັກນິກໃນການແຕ່ງໜ້າສະໄຕສາວຍຸກໃໝ່ມາຝາກກັນ ໂດຍການເນັ້ນເຕີມສີສັນບໍລິເວນໜ້າພຽງເລັກນ້ອຍໃຫ້ເປັນທຳມະຊາດ ກັບເທັກນິກປັດແກ້ມຕາມເທຣນມາຝາກ. ສາວໜ້າຫຸບໄຂ່ໃຫ້ປັດໂໝ່ງແກ້ມທີ່ມັນໂນນຂຶ້ນ ເພາະເວລາຍິ້ມຈະເປັນທຳມະຊາດ ແລະ ດູ ສາວໜ້າກົມໃຫ້ປັດເປັນແນວໃຍແມງມຸມບໍລິເວນໜ້າແກ້ມຈາກກວ້າງໄປຫາແຄບ. ສາວໜ້າຍາວໃຫ້ປັດໂໝ່ງແກ້ມອອກໄປທາງຫູເປັນແນວຕັ້ງ. ສາວໜ້າຫຼ່ຽມໃຫ້ປັດຈາກກາງແກ້ມຍ່ຽງໄປທາງຂະໝັບ. ນີ້ຄືເທັກນິກງ່າຍໆ ໃຫ້ປັດບລັດອອນໃຫ້ເໝາະກັບໃບໜ້າທ່ານ, ເບິ່ງແລ້ວຈະດູສົດໃສໜ້າຮັກ ແລະ ມີເລືອດຝາງອົມຊົມພູທີ່ໃບໜ້າຕະຫຼອດເວລາ. ສຳລັບທ່ານໃດທີ່ບໍ່ຢາກຕິດເທຣນ, ມື້ນີ້ເຮົາມີຜະລິດຕະພັນ ນີນ່າ ຄາເຣນ ເມຈິກບລັດອອນເນາະ, ເຊິ່ງເປັນຜະລິດຕະພັນໃນການແຕ່ງເຕີມໂປ່ງແກ້ມແບບເປັນທຳມະຊາດ ດ້ວຍເນື້ອຄຣີມທີ່ບາງເບົາ ເກ່ຍງ່າຍ, ຈະຊ່ວຍໃຫ້ໂປ່ງແກ້ມຂອງທ່ານເປັ່ງປັ່ງຢ່າງເປັນທຳມະຊາດ, ຊຸ່ມຊື່ນຕະຫຼອດທັງວັນ, ໃຫ້ແກ້ມຂອງທ່ານອົມຊົມພູງາມ ແລະ ຊ່ວຍໃນການບຳລຸງບໍລິເວນໂປ່ງແກ້ມ, ເພີ່ມອອຣາໃຫ້ກັບໃບໜ້າອີກດ້ວຍ. ເທັກນິກໃຊ້ງ່າຍໆ ພຽງແຕ່ແຕະ ແຕ້ມ ແລະ ເກ່ຍບໍລິເວນໂປ່ງແກ້ມເທົ່ານັ້ນ ກໍຈະເຮັດໃຫ້ທ່ານເປັນສາວຍຸກໃໝ່ທີ່ບໍ່ຕົກເທຣນອີກຕໍ່ໄປ. ເທີມໂປ່ງແກ້ມທີ່ສົດໃສເປັ່ງປັ່ງ ມີເລືອດຝາງ, ເບິ່ງແລ້ວໜ້າຮັກເດັກລົງ. ຢ່າລືມຄິດຮອດຫາ ນີນ່າ ຄາເຣນ ເມຈິກຄຣີມບລັດອອນ.